ພິທີສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ 11 ທີ 16 ທັນວາ ປີ 1975 ຫາ 16 ທັນວາ 2025 ຄົບຮອບ 50 ປີ ຈັດຂຶ້ນໃນວັນທີ 16 ທັນວານີ້ ໂດຍການເປັນປະທານຂອງສະຫາຍພົນຕີ ກົງທອງ ສຸຂະວົງ. ກອງພັນໃຫຍ່ທະຫານຮາບທີ 11 ປ້ອງກັນນະຄອນຫຼວງວຽງຈັນ ໄດ້ຈັດງານສະເຫຼີມສະຫຼອງຄົບຮອບ 50 ປີຢ່າງຍິ່ງໃຫຍ່. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ໂດຍສະເພາະຄືພີ່ນ້ອງຊາວລາວ. ຄລິບນີ້ກໍເປັນອີກຄລິບໜຶ່ງເນາະ, ຢາກຈະນຳສະເໜີກ່ຽວກັບແວດວົງການທະຫານ. ພວກທ່ານຮູ້ບໍ່ວ່າ ນອກຈາກຈະເປັນການສະເຫຼີມສະຫຼອງວັນຊາດທີ 2 ທັນວາທີ່ຜ່ານມານີ້ຄົບຮອບ 50 ປີ, ແຕ່ກອງທັບຂອງພວກເຮົາກໍຍັງມີການສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ທີ 11 ປົກປ້ອງນະຄອນຫຼວງວຽງຈັນ ກໍຄົບຮອບ 50 ປີເຊັ່ນດຽວກັນ, ເຊິ່ງໄດ້ຈັດຂຶ້ນຢ່າງຍິ່ງໃຫຍ່. ລາຍລະອຽດຢາກໃຫ້ທຸກຄົນໄປຊົມຄລິບໆນີ້ ເປັນຂໍ້ມູນຂ່າວສານລະອຽດຈາກໂທລະພາບກອງທັບ. ໄປຊົມແລ້ວມີຄຳຕຳໜິຕິຊົມ, ຄຳຄິດຄຳເຫັນຄືແນວໃດ ກໍໃຫ້ສົ່ງຂ່າວມາແລກປ່ຽນບົດຮຽນນຳກັນ ທາງໃຕ້ຄອມເມັນກໍແລ້ວກັນ. ໄປຊົມພ້ອມໆກັນເລີຍ. ກອງພັນໃຫຍ່ໄດ້ມີຜົນງານທີ່ພົ້ນເດັ່ນ, ໄດ້ມີຜົນງານປະກອບສ່ວນໃນການສ້າງສາພັດທະນາປະເທດຊາດໃນຫຼາຍດ້ານ ແລະ ມື້ນີ້ກໍເປັນມື້ຈັດຕັ້ງພິທີສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ທະຫານຮາບຍານເກາະທີ 11 ຂຶ້ນຢ່າງສົມກຽດ ແລະ ມື້ນີ້ທີມງານຂ່າວໂທລະພາບກອງທັບຈະໃຫ້ບັນດາທ່ານໄດ້ໄປຮັບຊົມພາບບັນຍາກາດຂອງພິທີສະເຫຼີມສະຫຼອງໃນງານດັ່ງກ່າວ, ເຊິ່ງໄດ້ມີການກະກຽມສະແດງສິລະປະຍຸດຍຸດທະວິທີທີ່ມີຄວາມງົດງາມ ແລະ ເຂັ້ມແຂງ. ຕໍ່ໄປເຊີນທ່ານຮັບຊົມ. ພິທີສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ 11 ທີ 16 ທັນວາ ປີ 1975 ຫາ 16 ທັນວາ 2025 ຄົບຮອບ 50 ປີ ຈັດຂຶ້ນໃນວັນທີ 16 ທັນວານີ້ ໂດຍການເປັນປະທານຂອງສະຫາຍພົນຕີ ກົງທອງ ສຸຂະວົງ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີສະຫາຍພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງອັດຕະປື, ມີຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ວິທະຍາຄານ, ໂຮງຮຽນ, ໂຮງໝໍ, ກອງບັນຊາການທະຫານນະຄອນຫຼວງ, ກອງບັນຊາການທະຫານອາກາດ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງ, ກອງພັນໃຫຍ່, ອະດີດການນຳກອງພັນໃຫຍ່ 11, ພະນັກງານປະຕິວັດອາວຸໂສບຳນານ, ນັກຮົບແຂ່ງຂັນ, ຫົວໜ່ວຍທຸລະກິດ, ອຳນາດການປົກຄອງທ້ອງຖິ່ນ, ຊາວໜຸ່ມເຍົາວະຊົນ, ບັນດາສະຫາຍຄະນະພັກຄະນະບັນຊາ, ນາຍ ແລະ ພົນທະຫານທົ່ວກອງພັນໃຫຍ່ 11 ເຂົ້າຮ່ວມ. ສະຫາຍພັນເອກ ຄຳສາຍ ມົນດວງສິງ ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ 11 ໄດ້ຫວນຄືນມູນເຊື້ອແຫ່ງການກຳເນີດເກີດຂຶ້ນໃນສະພາບແວດລ້ອມທີ່ປະເທດຊາດຍັງມີຄວາມຫຍຸ້ງຍາກຫຼາຍປະການ, ພວກຈັກກະພັດ ແລະ ອິດທິກຳລັງປໍລະປັກ ຍັງບໍ່ປະລະກົນອຸບາຍທຳລາຍມ້າງເພໝາກຜົນຂອງການປະຕິວັດ ກໍຄືລະບອບໃໝ່ຂອງພວກເຮົາ, ແຕ່ພາຍໃຕ້ການນຳພາຂອງພັກລັດ, ກະຊວງປ້ອງກັນປະເທດ, ຄະນະພັກຄະນະບັນຊາ, ນາຍ ແລະ ພົນທະຫານກອງພັນໃຫຍ່ 11 ແຕ່ລະລຸ້ນໄດ້ເສີມຂະຫຍາຍນ້ຳໃຈຮັກຊາດອັນດູດດື່ມ, ມູນເຊື້ອສູ້ຮົບພິລະອາດຫານບໍ່ຍອມຈຳນົນ. ໃນຕະຫຼອດໄລຍະ 50 ປີຜ່ານມາ, ນອກນັ້ນຄະນະພັກຄະນະບັນຊາແຕ່ລະຂັ້ນໄດ້ຖືສຳຄັນວຽກງານປັບປຸງກໍ່ສ້າງກຳລັງທາງດ້ານການເມືອງແນວຄິດ ແລະ ການຈັດຕັ້ງ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີ, ບໍລິສຸດສັດຊື່ຕໍ່ພັກ, ຕໍ່ປະເທດຊາດ ແລະ ປະຊາຊົນ, ກຳແໜ້ນແນວທາງນະໂຍບາຍຂອງພັກໃນແຕ່ລະໄລຍະ, ຮັບຮູ້ເຊື່ອມຊຶມຕໍ່ໜ້າທີ່ການເມືອງຂອງກອງທັບ, ຂອງກຸ່ມກອງ, ຕັ້ງໜ້າຝຶກແອບດ້ານສິລະປະຍຸດຍຸດທະວິທີ, ຍົກລະດັບທາງດ້ານການທະຫານໃຫ້ພະນັກງານນັກຮົບສູງຂຶ້ນເລື້ອຍໆ, ໄປພ້ອມກັບການຈັດຕັ້ງປະຕິບັດບັນດາຂໍ້ກຳນົດ, ກົດລະບຽບຂອງກອງທັບ, ກົດໝາຍຂອງລັດຢ່າງເຂັ້ມງວດ. ຖັນແຖວພະນັກງານແຕ່ລະຮຸ່ນໄດ້ຮັບການບຳລຸງ, ກໍ່ສ້າງ, ຝຶກຝົນ ແລະ ຊຸບຫຼໍ່ໃຫ້ເຕີບໃຫຍ່ເຂັ້ມແຂງ, ຂະຫຍາຍຕົວຢ່າງຕໍ່ເນື່ອງ. ຜ່ານຂະບວນວິວັດແຫ່ງການເຄື່ອນໄຫວວຽກງານ ແລະ ສູ້ຮົບຕົວຈິງ, ໄດ້ມີຫຼາຍສະຫາຍເປັນພະນັກງານສືບທອດປ່ຽນແທນຢູ່ແຕ່ລະຂັ້ນ. ຫຼາຍສະຫາຍໄດ້ເປັນຜູ້ນຳຂັ້ນສູງຂອງພັກລັດ, ກະຊວງປ້ອງກັນປະເທດ ແລະ ບ່ອນອື່ນໆ. ມີຫຼາຍສະຫາຍໄດ້ຮັບນາມມະຍົດເປັນວິລະຊົນແຫ່ງຊາດ, ນັກຮົບແຂ່ງຂັນ. ຜ່ານການເຄື່ອນໄຫວ ແລະ ເຮັດສຳເລັດໜ້າທີ່ຕະຫຼອດໄລຍະ 50 ປີທີ່ຜ່ານມາ, ກົມກອງໄດ້ເຄື່ອນໄຫວສູ້ຮົບທັງນ້ອຍ ແລະ ໃຫຍ່ຈຳນວນ 290 ຄັ້ງ, ດັບສູນສັດຕູໄດ້ 1354 ບັກ. ຈາກຜົນງານ ແລະ ໄຊຊະນະທີ່ຍາດມາໄດ້ນັ້ນ, ເຮັດໃຫ້ມີຫຼາຍກົມກອງລວມໝູ່ ແລະ ບຸກຄົນ, ນາຍ ແລະ ພົນທະຫານກອງພັນໃຫຍ່ 11 ຈຶ່ງໄດ້ຮັບການຍ້ອງຍໍສັນລະເສີນຈາກການນຳພັກລັດ, ກໍຄືກະຊວງປ້ອງກັນປະເທດດັ່ງນີ້, ມີສອງກອງພັນ ແລະ ຫ້າກອງຮ້ອຍ ໄດ້ຮັບນາມມະຍົດເປັນກອງວິລະຊົນແຫ່ງຊາດ ຫົກສະຫາຍ, ໄດ້ຮັບນາມມະຍົດເປັນວິລະຊົນແຫ່ງຊາດ 25 ສະຫາຍ, ໄດ້ຮັບນາມມະຍົດນັກຮົບແຂ່ງຂັນ, ໄດ້ຮັບທຸງວິລະຊົນເຈັດຜືນ, ທຸງມູນເຊື້ອ 10 ຜືນ, ຫຼຽນໄຊອິດສະຫຼະຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ 125 ໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ 1072 ໜ່ວຍ, ຫຼຽນໄຊພີລະອາດຫານຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ 1520 ໜ່ວຍ, ຫຼຽນກາແຮງງານ 2211 ໜ່ວຍ, ຫຼຽນກາລະນຶກ 50 ປີ, 60 ປີ ແລະ 70 ປີ ຈຳນວນ 2000 ກວ່າໜ່ວຍ, ໃບຍ້ອງຍໍປະເພດຕ່າງໆ 14,154 ໃບ. ຈາກນັ້ນໃນພິທີກໍໄດ້ປະດັບຫຼຽນໄຊພີລະອາດຫານຊັ້ນສອງໃຫ້ກອງພັນໃຫຍ່ 11 ແລະ ປະດັບຫຼຽນໄຊພີລະອາດຫານຊັ້ນສາມໃຫ້ສີ່ກອງພັນຂຶ້ນກັບກອງພັນໃຫຍ່ຢ່າງສົມກຽດ. ໂອກາດນີ້ ສະຫາຍພົນຕີ ກົງທອງ ສຸຂະວົງ ໄດ້ມີຄຳເຫັນໂອ້ລົມ, ເຊິ່ງໄດ້ຮຽກຮ້ອງມາຍັງຄະນະພັກ, ຄະນະບັນຊາ, ພະນັກງານນັກຮົບທົ່ວກອງພັນໃຫຍ່ ຕັ້ງໜ້າປັບປຸງກໍ່ສ້າງກຳລັງໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ, ເອົາໃຈໃສ່ຕໍ່ການປັບປຸງລະບອບຄຸ້ມຄອງບັນຊາ, ໂດຍຖືເອົາຄຸນນະພາບເປັນຕົ້ນຕໍ, ຖືເອົາຄຸນນະພາບທາງດ້ານການເມືອງແນວຄິດເປັນກົກ, ເອົາຄວາມສາມາດດ້ານວິຊາສະເພາະ, ຫົວຄິດປະດິດສ້າງ ແລະ ການຈັດຕັ້ງບັນຊາເປັນສິ່ງສຳຄັນ, ປະຕິບັດລະບອບອົບຮົມຫັດແອບ ເພື່ອຍົກສູງຄວາມສາມາດທາງດ້ານສິລະປະຍຸດຍຸດທະວິທີ, ລະດັບວິຊາສະເພາະໃຫ້ສູງຂຶ້ນ, ທັງປັບປຸງສະຕິຕໍ່ການຈັດຕັ້ງ ແລະ ລະບຽບວິໄນໃຫ້ເຂັ້ມງວດ. ແລະ ການຈັດຕັ້ງ ຕາງໜ້າຄະນະພັກ, ຄະນະບັນຊາກອງພັນໃຫຍ່, ນາຍ ແລະ ພົນທະຫານທົ່ວກອງພັນໃຫຍ່ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ເນື່ອງໃນໂອກາດທີ່ວັນສ້າງຕັ້ງກອງພັນໃຫຍ່ທະຫານຫາບຍານກໍ່ທີ 11 ຄົບຮອບ 50 ປີ ທີ່ມາໝູນວຽນມາອີກວາລະໜຶ່ງນີ້, ຄະນະພັກ, ຄະນະບັນຊາກອງພັນໃຫຍ່ກໍໄດ້ມີແຜນການ, ມີມະຕິນຳພາເພື່ອຈັດຕັ້ງສະເຫຼີມສະຫຼອງ ແລະ ຫັດແອບ. ການຫັດແອບນີ້ແມ່ນເລີ່ມຈາກວຽກງານສິລະປະຍຸດຍຸດທະວິທີ, ວຽກງານກຽມພ້ອມສູ້ຮົບ, ກ້າວໄປເຖິງການຫັດແອບສ່ວນສະໜາມ ເພື່ອກະກຽມກຳລັງສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ຄົບຮອບ 50 ປີ ໃນປັດຈຸບັນນີ້, ພວກເຮົາພ້ອມກັນເສີມຂະຫຍາຍມູນເຊື້ອອັນສະຫງ່າງາມຂອງກອງພັນໃຫຍ່ທີ່ຍາດມາໄດ້ຕະຫຼອດໄລຍະ 50 ປີຜ່ານມາ. ທ້າຍນີ້ ຂໍຂອບອົກຂອບໃຈ ແລະ ອວຍໄຊພອນການນຳພັກລັດ, ກອງທັບ ແຕ່ສູນກາງຮອດທ້ອງຖິ່ນ, ຂໍອວຍໄຊພອນອຳນາດການປົກຄອງແຕ່ສູນກາງຮອດທ້ອງຖິ່ນ ຈົ່ງມີສຸຂະພາບເຂັ້ມແຂງ, ຊີ້ນຳນຳພາປະເທດຊາດໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ອວຍໄຊພອນບັນດາສະຫາຍຄະນະພັກ, ຄະນະບັນຊາກອງພັນໃຫຍ່, ນາຍ ແລະ ພົນທະຫານທົ່ວກອງພັນໃຫຍ່ ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນນຳເອົາເນື້ອໃນຈິດໃຈປະຕິບັດຕາມສີ່ໜ້າທີ່ໃຫຍ່, 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ ໃຫ້ມີຄວາມກ້າວໜ້າຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ທ່ານຜູ້ຊົມ ແລະ ນັ້ນກໍແມ່ນພາບບັນຍາກາດຂອງພິທີສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ທະຫານຫາບຍານເກາະທີ 11.